ສະບາຍດີພໍ່ລຸງເອີຍ ຮອດແລ້ວ ຮອດໝ່ອງແລ້ວ ຮອດທ່າແຂກແລ້ວ ຮອດໝ່ອງຂາຍຮຽບຮ້ອຍເລີຍ. ລາວຄືບໍ່ຕູ້ລົດມາໃຫ້ຊະ? ນີ້ແຫຼະພໍ່ລຸງເອີຍ ໝ່ອງທີ່ນ້ອງມົດຂາຍປີນີ້ ໝ່ອງເກົ່າແຫຼະ ໝ່ອງເກົ່າປີກາຍ ແຕ່ໝ່ອງເຂົາເຈົ້າມາຂາຍ ເຕັນເຂົາເຈົ້າຄືນ້ອຍຄັກແທ້. ບໍ່ຕູ້ລົດມາບໍ່? ບໍ່ຕູ້ລົດມາບໍ່? ເອົາລົງໝ່ອງນີ້ເລີຍ. ຫາກໍລົງແລ້ວ ລົງແລ້ວ. ໂອ້ຍ ມື້ນີ້ມັນໜາວ ຄຶ້ມ. ບັກໝູສອງລົດຮອນໄດພໍ່ລຸງ ຄັນໜຶ່ງ ແລ້ວກໍຄັນນີ້ ເອົາລົງມາ ລູກຄ້າເພິ່ນກໍມາຕໍ່ລາຄາໂລດ. ຂາຍດີມື້ນີ້ ເສຍຢ່າງດຽວ ລຸງ ບັກໝູມັນເລີ່ມອຶດແລ້ວຊ່ວງນີ້. ໝາກຊ່ຳນີ້ 10 ພັນ 20 ບາດ ນ້ອຍໆ. ລູກຄ້າເພິ່ນຍັງຕໍ່ລາຄາຢູ່ ເຂົາເຈົ້າຫາບັກໝູນ້ອຍ ພໍ່ລຸງເອີຍ ສຸດແຖວທາງພຸ້ນ. ໂອ້ຍ ກິນບໍ່ເປັບຊີທຸກຄົນ. ນີ້ດອກບາງໂຕນີ້ພີ່ນາ. ມື້ອື່ນກໍຊິເອົາຂຶ້ນມາອີກ ພໍ່ລຸງເອີຍ ມັນບໍ່ມີລົດໃຫຍ່ຂຶ້ນມາ ຢ້ານແຕ່ລົດຮອນໄດນີ້ແຫຼະ. ແລ້ວຊິເມືອບ້ານເລີຍບໍ່? ຄັນລາວເມືອບ້ານກໍເມືອບ້ານເລີຍ. ຍັງໄດ້ຕົກເປັນອັນນັ້ນ ຈັ່ງວ່າເຈົ້າເມືອບໍ່? ເຈົ້າຊິເມືອບ້ານບໍ່ລະຂ້ອຍເລີຍ? ເຈົ້າຊິເມືອບ້ານເລີຍບໍ່? ມື້ອື່ນເຊົ້າເຈົ້າຊິມາໃໝ່ບໍ່? ເມືອແລ້ວ. ເອີ ເມືອແລ້ວ. ເມືອເກົ່າມື້ອື່ນເດີ. ລັກທາງຊຸຍກໍໄດ້. ເຂົ້າມາທາງຊຸຍ ແລ້ວແຕ່ເຈົ້າ ເຈົ້າຢາກມາທາງນີ້ ຂ້ອຍຊິຢູ່ສວນ. ຂ້ອຍຊິເມືອ ແລ້ວມາສູ່ເອົາເຂົາ ແລ້ວເງິນບໍ່ທັນໄດ້ມື້ນີ້ ໝ່ອງເກົ່າ ໝ່ອງເກົ່າ. ຕົກລົງຊິໄດ້ກັບບໍ່ລຸງ? ຊີມເບິ່ງແດ່ ແຊບຢູ່. ປາທູນ ປາດ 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 ຊີມເບິ່ງດູ ບໍ່ໄດ້. ບໍ່ໄດ້ເມືອນຳໃດ. ເດ້ ເຂົາບອກອັນນີ້ຈື່ຢູ່ບໍ່ ຄົນຕາດເຂົ້າມານະ? ຮະ? ທາງຈັກແລ້ວ ທາງຄົນຕາດ ແມ່ນແບງເມືອ ບ້ານບໍ່? ເອີ ຢູ່ແຕ່ຄືນມັນບໍ່ຫຼາຍ. ເຈົ້າຊິຢູ່ພີ້ບໍ່? ຍັງຢູ່. ແມ່ນ ບໍ່ ເຂົາບອກວ່າບໍ່ໄດ້ເມືອບ້ານ ຊິເມືອເລີຍບໍ່? ເມືອນອນພີ້. ມັນຫິວບໍ່? ມັນຊິເມືອບໍ່? ເມືອເປັນໝູ່ລາວ ມາ. ເມືອເຫາະ? ຮະ? ເມືອ ເມືອ. ເອີ. ເບິດແລ້ວໝູ່ອື່ນນະ ຢາກເມືອນຳແຕ່ເຊົ້າເມືອເດ້. ໝູ່ບໍ່ຫຼາຍນະ. ລູກຄ້າເພິ່ນວ່າເອົາ 100 ໜ່ວຍເນາະ ກໍຕ້ອງເລືອກໃຫ້ລຸງເອີຍ 100 ໜ່ວຍ. ໂອ້ ບໍ່ທຶນໄດ້ຢູ່ ຢູ່ສອງຄົນກັບພໍ່ເຖົ້າ. ດຽວຕົກລົງພໍ່ເຖົ້າເສື້ອເຫຼືອງນີ້ຢູ່ຂາຍວ່າ ເອີ ຕົກໝາກໂມອຶດເນາະ ແພງ ໝາກໂມກໍນ້ອຍໆກໍແພງ. ຄືນ້ອງມອດເອົາມາສຸດນະ ມີແຕ່ໝາກງາມໆ ອັນນີ້ໝາກປາຍມັນ. ຄົນຫວຽດແທ້ນະ ຄົນຫວຽດກໍມາຊື້. ຂ້ອຍລົດມາໃສ່ເລີຍ ເປັບຊີຂ້ອຍນີ້ລະ ປະກິນໂລດ. ເອີ ຂໍລົງມາກິນໂລດແຫຼະ. ເລືອກໝູ່ມາ ມາ ເລືອກໝູ່ ເລືອກໝູ່. ຄົນຫວຽດເຂົ້າມາຊື້ນຳ. ຫຼາຍຈັກຫຼາຍ ຫຼາຍປານໃດ ໜ່ວຍ 5000. ຮອດ 100 ແລ້ວລຸງ 100 ໜ່ວຍ ເລືອກອອກມາໃຫ້ລູກຄ້າແລ້ວກະຂົນລົດເຂົາເຈົ້ານີ້ແຫຼະ. ຂາຍໝູລຸງເອີຍ. ກໍຊິບໍ່ຄືຂາຍຍ່ອຍແທ້ບໍ່ລຸງ ຂາຍຍ່ອຍ ຖ້າແມ່ນຂາຍຍ່ອຍນະ ສ່ຳນີ້ນະ ໝາກ 10 ພັນ 20 ບາດນີ້ແຫຼະ ເພາະວ່າຊ່ວງນີ້ໝາກໂມມັນແພງເດ້ ມັນຫາຍາກ ຫາຍາກຊ່ວງນີ້ ລາຍຫ້າເນາະ 50 ໜ່ວຍນະ 250,000 ໜ່ວຍ 5,000 ນະລຸງ 5,000 ກໍສ່ຳກັບໜ່ວຍ 10 ບາດ ນັ້ນແຫຼະ ໜ່ວຍ 10 ບາດ 10 ບາດຍັງແພງກວ່ານະ 10 ບາດນະ 6,000 6,000 ກີບ ອັນນີ້ໜ່ວຍ 5,000 ເດ້ ອັນ 50 ໜ່ວຍນັ້ນ 50 ໜ່ວຍ 250,000 ບໍ່ 100 ໜ່ວຍນັ້ນ 100 ໜ່ວຍນະ 500,000 ບໍ່ ອັນນີ້ແຫຼະ ເຮົາກໍບໍ່ໄດ້ໄລ່ນະ. ໄປ ພາກັນເມືອບາດນີ້ ອັນນີ້ໝ່ອງເຂົາເຈົ້າມາຂາຍ ເຂົາເບິດແລ້ວ. ບໍ່ໄດ້ພາກັນຄ້າງຄືນຊ້ຳ ວ່າມື້ອື່ນຕ້ອງມາແຕ່ເຊົ້າອີກບໍ່? ມື້ອື່ນນະ ແມ່ນ ໃຫ້ບ່າວທູນຂາຍກັບພໍ່ເຖົ້າເພິ່ນ. ໂອ້ໂຕ ເສື້ອຜ້າ ຄືແທ້ເດ້ ຄືແທ້ເດ້ ຜູ້ຢູ່ລຸ່ມເນາະ. ໃສ່ຜ້າກັນປົງກັນເປື້ອນ. ໂອ້ ໃສ່ຜ້າກັນເປື້ອນອີກ ບ່າວທູນ. ໄປ ໄປຊິນອນ ນອນ ນອນ ບຶ້ງຂຶ້ນມາແຕ່ເຊົ້າ ເມືອບາດ ໄດ້ຈັກໂມງແລ້ວ? ເຮືອນບໍ່ແມ່ນມືດ ບໍ່ຈັກຮອດເຮືອນເນາະ ມືດ ບໍ່ຈັກຮອດເຮືອນ. ງານແຈກຍັງບໍ່ໄດ້ເບິ່ງໝູ່ ສຸດຊອຍລຸງເອີຍ. ລົດພາກັນລົງລົດໜຶ່ງ ລົດ 12 ລໍ້ ໝູ່ນະ ຫຼາຍຫຍັງວະ ສຸດຊອຍ ລົງທາງລຸ່ມກໍແຮ່ງຫຼາຍອີກແລ້ວໝູ່ນະ ຫຼາຍແຮງ. ໝ່ອງຊື້ກັບເຂົ້າກໍຍາກພຸ້ນລຸງເອີຍ ມັນບໍ່ມີໄປຂາຍ. ເອົ້າ ໝາກໂມຄືບໍ່ລົງນີ້ນະ? ອໍ ເພື່ອຈະຮອດເຮືອນຄ່ຳພໍດີ. ອັນນີ້ສາມແຍກທາງໄປຕະຫຼາດ.